ະບາຍດີທຸກຄົນ, ນ້ອງຝົນກັບມາແລ້ວ. ມື້ນີ້ຝົນເອົາບັນຍາກາດສະຕຣີດຟູດຂ້າງໂຮງຮຽນມາອັບເດດໃຫ້ທຸກຄົນໄດ້ເບິ່ງກັນ. ແຕ່ລະເທື່ອແຕ່ລະຮອບພາທຸກຄົນໄປເລາະເບິ່ງໄກ. ມື້ນີ້ມາໃກ້ໆຂ້າງໂຮງຮຽນນີ້ເລີຍ. ຢູ່ຂ້າງໂຮງຮຽນຝົນຢູ່ຈະມີກີຕຸກສາ ຫຼືວ່າເປັນຫໍພັກຂອງນັກຮຽນນັກສຶກສາທີ່ເພິ່ນມາເຊົ່າຢູ່. ແລງມາກໍຈະມີຮ້ານຂາຍແນວກິນມາຂາຍຫຼາຍຢ່າງເລີຍ. ທີ່ເຫັນຢູ່ກໍເປັນຮ້ານລໍ້ພໍ່ຕູ້ທີ່ວ່າຝົນເຄີຍຖ່າຍລາວແວບໆຢູ່ໃນຊ່ອງມາກ່ອນ. ຫຼັກໆຕູ້ເພິ່ນກໍຊິຂາຍເປັນຟີລອາຫານຕາມສັ່ງບ້ານເຮົາ, ແຕ່ວ່າອາຫານຕາມສັ່ງນີ້ກໍບໍ່ແມ່ນເຂົ້າຈ້າວເຂົ້າຫຍັງ, ກໍເປັນເຂົ້າໂຊຍ ຫຼືວ່າເຂົ້າໜຽວອ່ອນໆ ຄືພໍ່ຕູ້ເພິ່ນກຳລັງຕັກຢູ່ນີ້. ຖ້າເຮົາຊື້ນີ້ ເຮົາສາມາດເລືອກທັອບປິງໃສ່ໄດ້. ຫຼັກໆນີ້ກໍຈະມີປາເຕ້ ຊີ້ນປີ້ງ ມີຈືນໄຂ່ ແລ້ວກໍມີຮອດດອກ. ເຮົາສາມາດເລືອກໃສ່ຕາມໃຈເລີຍວ່າຈະກິນຫຍັງແດ່. ໂຕທີ່ພໍ່ຕູ້ກຳລັງເຮັດຢູ່ນີ້ໜ້າຈະເປັນຄົບເຄື່ອງເລີຍ, ມີທັງຊີ້ນ ມີທັງຮອດດອກ ມີທັງໄຂ່ໃສ່ພ້ອມ. ໃສ່ເຄື່ອງໃສ່ຫຍັງຄົບແລ້ວ ເພິ່ນກໍຈະລາດຊອດ ລາດມາຍົງເນສໃສ່ເຮົາແບບນີ້ເລີຍ. ລະຮ້ານນີ້ກໍເປັນອີກຮ້ານໜຶ່ງທີ່ວ່າແຕ່ກີ້ນີ້ຝົນມາກິນເປັນປະຈຳເລີຍ, ແຕ່ວ່າຊ່ວງນີ້ລົດນ້ຳໜັກກໍເລີຍຫ່າງຫາຍໄປເກືອບປີ. ອັນນີ້ໜ້າຈະເປັນຄລິບແລກໆທີ່ວ່າຢູ່ໃນຊ່ອງນີ້ເລີຍ, ນັ້ນກໍຄືເມນູລູກຊີ້ນຢືນກິນຂອງເຮົານັ້ນເອງ. ວິທີກິນຂອງນ້ອງກໍຕາມຊື່ນ້ອງເລີຍເນາະ, ກໍຄືຢືນກິນ. ເຂົ້າມາຢ່າງແລກເຮົາກໍຈັບຈອກບີບຊອດຂອງເຮົາປົກກະຕິ, ໃຜຢາກກິນອັນໃດກໍເລືອກຈັບຈ້ຳຊອດກິນຢູ່ຫັ້ນເລີຍ. ແລ້ວໆເພິ່ນຈະມີຈອກໃສ່ໄມ້ໃຫ້, ໃຜກິນສ່ຳໃດຈ່າຍສ່ຳຫັ້ນ, ໄມ້ໜຶ່ງສອງໄມ້ເພິ່ນກໍບໍ່ຕິບໍ່ວ່າຫຍັງ. ແລະລາຄາກໍຖືກໆ, ໄມ້ໜຶ່ງມີແຕ່ 2,000 ດົງເອງ. Đúng rồi. ນ້ອງໆຄົນຫວຽດທີ່ຢູ່ໃນໂຮງຮຽນນຳກັນກໍອອກມາກິນແບບນີ້ເປັນປະຈຳ. ຜູ້ໃດກໍກິນແຂ່ງກັນວ່າຊັ້ນ, ເປັນສິບເປັນຊາວ, ແຕ່ຝົນຂໍຍອມກິນໄດ້ແຕ່ຫ້າໄມ້ມື້ນີ້ນະ. Muối ớt. Cho em một cái ạ. ຍ່າງມາອີກຮ້ານໜຶ່ງກໍມາເຈີນ້ອງຊາຍຢູ່ໃນໂຮງຮຽນດຽວກັນຫັ້ນອີກ. ເຫັນຮ້ານນີ້ເພິ່ນຂາຍເປັນເມນູໃໝ່ຂອງຮ້ານ, ບໍ່ຮູ້ວ່າຊື່ຫຍັງ ກໍເລີຍໃຫ້ນ້ອງຊາຍເພິ່ນຖາມໃຫ້. ກໍໄດ້ຄຳຕອບມາວ່າເມນູນີ້ຊື່ bánh mì muối ớt ເປັນເຂົ້າຈີ່ທາຊອດເກືອໝາກເຜັດ. ຝົນກໍເລີຍລອງຈັດມາຊິມອັນໜຶ່ງວ່າລົດຊາດຈະເປັນແນວໃດ. ກ່ອນໜ້ານີ້ທີ່ຝົນມັກກິນຫັ້ນ ກິນເປັນເຂົ້າຈີ່ຫວານ ທີ່ເພິ່ນທາເປັນຊອດເນີຍ ໂຕນັ້ນກໍແຊບໆ. ມາລອງເບິ່ງຮ້ານນີ້ວ່າຈະເປັນແນວໃດ. ທັອບປິງແຕ່ລະຢ່າງນີ້ເພິ່ນກໍໃສ່ມາໃຫ້ແບບຈຸກໆເລີຍ. ໃຫ້ທຸກຄົນເດົາລາຄາເບິ່ງວ່າກ່ອງນີ້ລາຄາເທົ່າໃດ. Hộp bao tiền chị ạ? Ok, cho em một hộp ạ. ຝົນຖາມລາຄາໃຫ້ແລ້ວ, ທັອບປິງແໜ້ນໆ ຈຸກໆ ໃຫ້ມາເຕັມກັບແບບນີ້ ລາຄາພຽງແຕ່ 20,000 ດົງໜຶ່ງທຸກຄົນ. ໂຄດຖືກເລີຍແມ່ນບໍ່? ອັນນີ້ກໍເປັນອີກເມນູໜຶ່ງທີ່ວ່າຮິດ ແລ້ວກໍຂາຍດີຂະໜາດເລີຍ. ເມນູນີ້ເຂົາເຈົ້າເອີ້ນວ່າ bánh tráng cuốn. Bánh tráng ກໍຄືແຜ່ນປໍເປຍະ ທີ່ເພິ່ນເອົາມາມ້ວນໆໃສ່ກັບເຄື່ອງທີ່ມີລົດຊາດສົ້ມຫວານແຊບໆເລີຍທຸກຄົນ. ແລະອີກເມນູໜຶ່ງກໍເປັນເມນູແຜ່ນປໍເປຍະຄືກັນ, ແຕ່ໂຕນີ້ເປັນ bánh tráng trộn ຫຼືວ່າແຜ່ນປໍເປຍະຍຳນັ້ນເອງ. ອາຫານສະຕຣີດຟູດພວກນີ້ນີ້ຈະເປັນຟີລຄ້າຍໆພວກຕຳພວກຍຳບ້ານເຮົາ, ແບບຟີລຢາກກິນເຜັດກິນສົ້ມ ກໍແມ່ນເມນູນີ້ແຫຼະທີ່ວ່າຄົນຫວຽດເຂົາເຈົ້າກິນກັນ. ອັນນີ້ເຮົາໄດ້ມາສ່ຳນີ້ ໄປຊິມອັນທີ່ເຮົາຊື້ມາ ລົດໂຄດຕິດເລີຍ. ມາຮອດແລ້ວ ມາຊິມອັນທີ່ວ່າຊື້ມາກັນ. ຖ່າຍມາຫຼາຍອັນຫັ້ນນະ ແຕ່ວ່າຊື້ມາອັນດຽວ ເພາະວ່າຫຍັງ ກິນບໍ່ເບິດ ກິນຜູ້ດຽວ. ນີ້ໜ້າຕາເນາະ ນີ້ໝາກແຕງ ຮອດດອກປີ້ງ ເຂົ້າຈີ່. ອັນນີ້ເຂົ້າຈີ່ມີໝູຝອຍກັບຊີ້ນໝູ ໝູຫຍັງກໍໝູແຫ້ງ. ນີ້ໄຂ່ນົກກະທາໜ່ວຍໜຶ່ງ ມີໄຂ່ສອງໜ່ວຍ. ນີ້ ອູ້ ອະລ່ອຍ ແບບນີ້. ຂະໜົມປັງລາວປີ້ງບໍ່ກອບ ມັນຫຍັບ. ລົດຊາດຂອງຊອດ ລົດຊາດຂອງອັນເຄື່ອງນີ້ນະແຊບ ແຕ່ວ່າຂະໜົມປັງເອື້ອຍລາວປີ້ງບໍ່ກອບ ກໍເລີຍວ່າຫຍັບໆນີ້.